ກັບສະບາຍດີ FC ທຸກທ່ານເນາະ ເຊັ່ນເຄີຍເດີພີ່ນ້ອງເນາະ. ມື້ນີ້ກໍຊິມາຣີວິວລົດໄຖໂຊວຽດໃຫ້ເບິ່ງເດີພີ່ນ້ອງເດີ. ມື້ນີ້ລົດໄຖໂຊວຽດຂອງເຮົາກໍມາພຽບພ້ອມເນາະ. ມື້ນີ້ມາພ້ອມກັນຢູ່ຈັກຄັນວະ? ມື້ນີ້ສີ່ຄັນ ຫ້າຄັນເນາະ ມື້ນີ້ເນາະ. ອັນນີ້ເປັນໂຊວຽດ 50 ແຮງມ້າເນາະ ເຂົາເອີ້ນວ່າລົດໂຊວຽດ 50 ແລະກະຄູໂບຕ້າ M9000 ເນາະ. ອຸ່ນເຄື່ອງກຳລັງວ່າຊິອອກວຽກວ່າຊັ້ນເດ້. ດຽວຈະໃຫ້ເບິ່ງເດີພີ່ນ້ອງເດີ ມື້ນີ້ເດີ ວ່າເປັນຈັ່ງໃດ. ແຊໃຫ້ເບິ່ງສະພາບແຕ່ລະຄັນ ແຕ່ລະຄັນເນາະ. ອັນນີ້ກໍຖືວ່າສະພາບກຳລັງເຊັກນ້ຳມັນ ປ້ຳນ້ຳມັນລີນວ່າຊັ້ນເດ້. ນ້ຳມັນລີນບໍ່ຢາກຄ່ອຍຂຶ້ນຄັນນີ້. ກຳລັງຊິເຊັກປ້ຳນ້ຳມັນລີນໃຫ້ມັນແບບເລື່ອນໄຫຼໄດ້ດີເດີພີ່ນ້ອງເນາະ. ອັນນີ້ເປັນຄາດ 18 ພີ່ນ້ອງ. ໂຕນີ້ເປັນຄາດ 18 ມາເປັນຊຸດເລີຍ. ອຸປະກອນຖືວ່າຄົບຄັນເນາະ. ນີ້ອີກຄັນໜຶ່ງ ອີກຄາດຊຸດໜຶ່ງເນາະ ເປັນຄາດ 18 ແຕ່ກໍງາມດີ ຄາດ 18 ກໍໄດ້. ອີກຄັນໜຶ່ງເຮົາກໍມາຈອດຢູ່ຝັ່ງນີ້ເນາະ. ດຽວຊິໃຫ້ເບິ່ງແບບຍາວໆກັນເດີພີ່ນ້ອງເອີຍ. ຈວດໆ ຈັກເບິ່ງເດີ. ນີ້ເປັນຄາດ 18 ອີກ. ນີ້ກໍຄາດ 18 ຈອດຢາຍຢູ່ຊຸບ່ອນນະພີ່ນ້ອງເນາະ. ສະຖານທີ່ບໍ່ຄົບຄັນ. ໂຕນີ້ຕ້ອງໄດ້ເຄັ່ງຂຶ້ນແລ້ວນີ້ ຮູ້ສຶກວ່ານອນສະແລງແງ່ງແລ້ວ. ເອີຍ ຄາດນີ້ຄັກຂະໜາດເດ້ພີ່ນ້ອງເອີຍ. ເວລາເອົາໄປເຮັດນາຫວ່ານນະ ຫວ່ານເຂົ້າປັບເຂົ້າໄປນີ້ ຄາດຕະວັດເຂົ້າໄປນີ້ ບອກວ່າສຸດຈັດແນ່ນອນເລີຍ. ນີ້ເລີຍ ນີ້ກະໂຊວຽດ 50 ເນາະ 50 50. ອັນນັ້ນກໍເປັນມັອກ. ດຽວຊິໃຫ້ເບິ່ງໄຖມັນເນາະ ເປັນໄຖເຈັດ ມາຊຸດງາມໆກັນໂລດພີ່ນ້ອງເອີຍ. ອັນນີ້ກໍຮ້ານໂທລະສັບເນາະ ຣີວິວຮ້ານໂທລະສັບພ້ອມ. ເພິ່ນມາເປີດໃໝ່ ດຽວຊິມາສຳພາດ. ນີ້ເປັນຄາດ 18 ນີ້ກໍເປັນລົດອີແຕນເນາະ. ດຽວກໍຣີວິວລົດອີແຕນໄປພ້ອມເນາະ. ຣີວິວທຸກຢ່າງມື້ນີ້ ມື້ນີ້ເຮົາຊິຣີວິວທຸກຢ່າງນະ ໃຫ້ຜູ້ຊົມໄດ້ເບິ່ງ. ດຽວອັນນີ້ເຮັດງາມໆ ຈົບຄອມແລ້ວ ຈະຮູ້ສຶກວ່າມັນຊິງາມສ່ຳໃດ. ຊິໃຫ້ເບິ່ງເນາະ ແບບວ່າມັນງາມອີ່ຫຼີເດ້ພີ່ນ້ອງເອີຍ. ລຸ້ນເກົ່າ ລຸ້ນປູ່ ແຕ່ວ່າແຮງມ້າບໍ່ທຳມະດາເນາະ ໃນການເຮັດວຽກເນາະ. ໂຊວຽດນີ້ດິນແຂງນີ້ບໍ່ໄດ້ເຄີຍຢ້ານເດ້ພີ່ນ້ອງເອີຍ. ດິນແຂງນີ້ຂໍໂທດພຸ້ນເດ້ ຕວາດ ເຢັນລົງໄປນີ້ຂົ່ມຍົກລໍ້ໄດ້ສະບາຍ ຫາຍຫ່ວງ. ໄຮໂດຣລິກເຈີໃບດັນເຂົ້າໄປອີກ ເສີມໃບດັນເຂົ້າໄປ ບຸ້ຍ ສຸດຈັດແນ່ນອນ. ສັນຮອດຂັ້ນຕອນນັ້ນ ນີ້ເລີຍ ນີ້ເລີຍ ຂອງດີຢູ່ພີ້ພີ່ນ້ອງເອີຍ. ນີ້ຄັກຂະໜາດເລີຍນີ້. ອັນນີ້ມັນ 9 ຕໍ່ 4 ຊື່ໆເດ້ພີ່ນ້ອງເອີຍ. ບອກວ່າ GMC ນີ້ມັນ 9 ຕໍ່ 4 ໄດ໋ນີ້ ແຕ່ວ່າບໍ່ມີຮອຍຈອດຈັກໜ້ອຍເລີຍເດ້. ຮອຍຈອດ ຮອຍໂປ້ ຮອຍເປ້ນີ້ບໍ່ມີເລີຍເດ້. ບຸ້ຍ ກົບຄັກຂະໜາດ. ນີ້ແຫຼະ ໃບໄຖທີ່ຄັກແທ້ໆ ມັນຕ້ອງກົບໆ ໄຖນີ້ມ້ວນເຂົ້າຢ່າງດີໆເລີຍນີ້ ເຫັນບໍ່ນີ້. ສົງໄສແມ່ນຕອນເອົາມານີ້ ເຈົ້າຂອງເດີມເຂົາເຈົ້ານີ້ຄືຊິຈອດໄວ້ປະມານຫວ່າງ 20 ປີນີ້ແຫຼະ. ບໍ່ໄດ້ໃສ່ເນາະ ກໍເລີຍວ່າ ນີ້ເລີຍ ເບິ່ງເລີຍ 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 ນີ້ເລີຍພີ່ນ້ອງ ນີ້ເລີຍ ນີ້ເລີຍ ນີ້ເລີຍ. ບູ້ຍ ນີ້ໃບບັກໃຫຍ່ເລີຍນີ້ ກົບຄັກຂະໜາດພີ່ນ້ອງໂຕນີ້ນະ. ປຶ້ຍ ໃບນີ້ GMC ສຸດຍອດເລີຍນະ ບໍ່ມີບ່ອນຈອດ ບ່ອນດາມເລີຍ ຄວາມງາມຂອງມັນ. ບາດໂທ້ ຄວາມງາມນີ້ກໍກົບຂອງໂຊວຽດຂອງເຮົານີ້ກໍບໍ່ທຳມະດາເດ້ນີ້ ນີ້ກໍສຸດຍອດເລີຍ. ເຫັນວ່າມັນເປັນຫ້າງໆ ສີດຢາເດີພີ່ນ້ອງເດີ ເວລາສີເຂົ້າໄປໃສ່ປາບໆເຂົ້າໄປ ແບບຜູ້ສາວນີ້ນະພີ່ນ້ອງ ຜູ້ສາວນີ້ນະ ແບບໂປະຂະແປງນ້ຳແດງເຂົ້າໄປ ໄດ້ບອກວ່າ ຈຸ້ຍ ຄວາມງາມນີ້ ຈາກລາຄານ້ອຍໆນີ້ ແມ່ງລາຄາພຸ່ງເປັນ 10 ເທົ່າໂຕພຸ້ນແຫຼະເນາະ. ອັນມື້ນີ້ກະສະເພາະຣີວິວເນາະ ມື້ນີ້ຣີວິວໃຫ້ເບິ່ງປະມານນັ້ນເດ້ພີ່ນ້ອງເອີຍ. ເອົາ ສົນໃຈຄັນໃດກໍທັກຫາຖາມກັນໄດ້ເນາະ ສະບາຍດີກໍໄດ້ເນາະພີ່ນ້ອງເນາະ. ມັກຄັນໃດ ບໍ່ວ່າຈະເປັນຮອນໄດນີ້ກໍໄດ້ຄືກັນເນາະ ຖືວ່າລົດຊ່ວງນີ້ກໍຈອດລ້າໆເນາະຊ່ວງນີ້ ບໍ່ຄ່ອຍໄດ້ໃຊ້ງານເນາະ. ດຽວຊິຣີວິວ M9000 ໃຫ້ເບິ່ງເນາະ. M9000 ນີ້ວ່າຊິເອົາອອກໄປເຮັດວຽກຈັກເລັກຈັກນ້ອຍວ່າຊັ້ນເດ້ພີ່ນ້ອງເອີຍ. M9000 ນີ້ກໍໄດ້ອຸ່ນຄອກອຸ່ນເຄື່ອງເຂົ້າໄປຈັກເລັກຈັກນ້ອຍເນາະ. ໃຜສົນໃຈກໍທັກຫາກັນໄດ້. ໂຕນີ້ເປັນຄູໂບຕ້າ M9000 M9000 ເດີພີ່ນ້ອງເດີ ບໍ່ແມ່ນ M95 ເດ້ ສະຕິກເກີຊື່ໆ. ນີ້ເລີຍຕົວຫຼັກຂອງມັນ ສຸດຈັດພີ່ນ້ອງເອີຍ. ຕົວນີ້ຖ່າຍຜ່ານພິດສະນຸເນາະ ແຕ່ວ່າເຫຼືອແຕ່ແຄ່ສາມ ອັນໜຶ່ງຫາຍໂຕເນາະ. ນີ້ເລີຍ ໃຫ້ເບິ່ງເລີຍ ບອກເລີຍວ່າສຸດຈັດແນ່ນອນນີ້. ນີ້ ຫວານຈຽບນີ້ພີ່ນ້ອງເອີຍ. ນີ້ ຕົວນີ້ M9000 ນະ ຕົວນີ້ບອກລາຄາໄປເລີຍ ຕົວນີ້ນະ ເອົາເບາະໆນີ້ ຕົວນີ້ 185 ລ້ານນີ້ 180 ລ້ານນີ້ ເງິນມາລາຄາປ່ຽນໂລດ ບໍ່ຕ້ອງຢ້ານ. ຢາງໃໝ່ສີ່ເສັ້ນກີບຄັນນີ້ ບູ້ ຄັກໆໆໆ ຄັນໃດກໍຄັກເນາະ. ຄັນນີ້ງາມ ງາມຫູງາມຕາຄັນນີ້. ອັນນີ້ເດີມໆເດີ ບໍ່ໄດ້ເຮັດຊອກເຮັດສີເປັນຫຍັງ ເດີມໆເລີຍ. ແລ້ວກໍມີຄັນນີ້ເນາະ ຖ້າໃຜມັກກະພວກສະໄຕແກ້ຟອກແກ້ຝຸ່ນບໍ່ ແມ່ນຫຍັງນີ້ ອັນນີ້ກໍໄປໄດ້ສະບາຍເນາະ. ເປັນຍົກດ້າມໄດ້ເດີພີ່ນ້ອງເດີ ເປັນຈາກອີແຕນ ຕົວນີ້ແມ່ນ 22 ແຮງເນາະ. ປາບໆໆໆ ໄປໄດ້ ຍົກລໍ້ໄດ້ສະບາຍໆ ຄັນນີ້ນະ ຕິດປີກຊິງໄດ້ເລີຍເນາະ. ຫຼືວ່າຊິເປັນຄັນນີ້ກໍໄດ້ເນາະ ສະພາບຄັນນີ້ກໍເຂົ້າກົກເສົາເນາະ ອັນນີ້ກໍເຂົ້າເສົາໄຟຟ້າມາຢ່າງໃໝ່ໆ ກຽບເນາະ ຝາປະຕູບໍ່ມີເນາະ. ແຕ່ວ່າເລື່ອງຈອກເລື່ອງຈັກປົກກະຕິເນາະ ເສຍດາຍແຕ່ຊ່ວງໜ້າ ຊ່ວງໜ້າມີບັນຫາເລັກນ້ອຍພໍປານກາງ ຂອງສ່ຳນີ້ບໍ່ມີບັນຫາເນາະ. ບາງທີຖ້າມີເງິນກໍປ່ຽນຫົວໃໝ່ເອົາໄປເລີຍ ຖ້າບໍ່ມີເງິນກໍສ້ອມແຊມເຄາະຄ້ອນໂບຍອອກມາເນາະ ໂປະເຮັດສີໃໝ່. ມັນກໍປະມານນັ້ນພີ່ນ້ອງເອີຍ. ຫຼືວ່າຈະເປັນອີແຕນກໍດີເນາະພີ່ນ້ອງເນາະ ອີແຕນນີ້ກໍຈອດໄວ້ລ້າໆເນາະ ບໍ່ໄດ້ໃຊ້ງານຫຍັງ ເພາະວ່າບໍ່ແມ່ນຍາມໃຊ້ນາ ບໍ່ແມ່ນຍາມນາເນາະ. ນັ້ນກໍເປັນອີກປະເດັນໜຶ່ງເນາະ. ໂອ້ ຄັນນີ້ກໍຖືວ່າງາມເດ້ພີ່ນ້ອງເອີຍ ຖ້າສົນໃຈກໍທັກຫາກໍໄດ້ເນາະ. ໂອ້ໂຫ ມີເຄື່ອງເຍອະແຍະໃຫ້ຕົວເລືອກໃຫ້ເບິ່ງຫຼາຍໆເນາະ ຮ້ານເຮົາຄົບຄັນເລື່ອງເຫຼັກເສດເນາະ ພຽບນະພີ່ນ້ອງເນາະ. ກໍບໍ່ວ່າກັນນະພີ່ນ້ອງເນາະ ຖ້າໃຜສົນໃຈ ຖ້າໃຜຮັກໃນການຕິດຕາມເລື່ອງລົດ ເລື່ອງການທ່ຽວກ່ຽວກັບລົດເນາະ ກໍສາມາດກົດຕິດຕາມໄວ້ ກົດໄລກົດແຊກັນໄປນະພີ່ນ້ອງເນາະ. ອ້າວ ຈວດໆກັນພີ່ນ້ອງເອີຍ. ອ້າວ ຈັ່ງໃດກໍດີນະພີ່ນ້ອງເນາະ ອັນໃດກໍແລ້ວແຕ່. ໂອ້ ລືມໄປເນາະວ່າສະຕາດໃຫ້ເພິ່ນເບິ່ງກ່ອນເນາະ ວ່າມັນຊິເປັນຈັ່ງໃດ. ບອກວ່າສະຕາດປັບນີ້ກໍແຕະຕຶມປັບເລີຍລົດນີ້ເນາະ ແບບວ່າສຸດຍອດບໍ່ພີ່ນ້ອງ ແจ๋ວ ຖືວ່າຈັກນີ້ບໍ່ໃຫ້ເວົ້າເລີຍພີ່ນ້ອງເອີຍ. ນີ້ ຫວານຈຽບເລີຍພີ່ນ້ອງເນາະ. ກໍບໍ່ມີຫຍັງຫຼາຍເນາະ ມື້ນີ້ກໍຂໍກາບສະບາຍດີ ແລະກໍຂໍຂອບໃຈສຳລັບຜູ້ຊົມທຸກຄົນເນາະ ແລະກໍທີ່ກົດຕິດຕາມນະພີ່ນ້ອງເນາະ.